ມາທີ່ສານອວຍພອນຈາກພະນະທ່ານ ທອງລຸນ ສີສຸລິດ ປະທານປະເທດ ແລະ ພະນະທ່ານ ທອງສະຫວັນ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເຖິງຄູ່ຮ່ວມຕຳແໜ່ງຝ່າຍສາທາລະນະລັດຝຣັ່ງ ເນື່ອງໃນໂອກາດວັນຊາດແຫ່ງສາທາລະນະລັດຝຣັ່ງຄົບຮອບ 237 ປີ. ພະນະທ່ານ ເອັມມານູເອນ ມາຄຣົງ ປະທານາທິບໍດີແຫ່ງສາທາລະນະລັດຝຣັ່ງ ຕາງໜ້າໃຫ້ປະຊາຊົນລາວ ແລະ ໃນນາມສ່ວນຕົວ, ຂ້າພະເຈົ້າຂໍສະແດງຄວາມຊົມເຊີຍອັນອົບອຸ່ນ ແລະ ພອນໄຊອັນປະເສີດມາຍັງພະນະທ່ານ ແລະ ປະຊາຊົນຝຣັ່ງທຸກທົ່ວໜ້າ ເນື່ອງໃນໂອກາດວັນຊາດສາທາລະນະລັດຝຣັ່ງຄົບຮອບ 237 ປີ. ຂ້າພະເຈົ້າເຊື່ອໝັ້ນວ່າ ດ້ວຍຄວາມພະຍາຍາມຮ່ວມກັນ, ສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມທີ່ມີມາແຕ່ດົນນານ ລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສາທາລະນະລັດຝຣັ່ງ ຈະສືບຕໍ່ໄດ້ຮັບການຮັດແໜ້ນ, ເສີມຂະຫຍາຍໃຫ້ເລິກເຊິ່ງ ແລະ ມີປະສິດທິຜົນຍິ່ງໆຂຶ້ນໃນຊຸມປີຕໍ່ໜ້າ ເພື່ອຜົນປະໂຫຍດຮ່ວມກັນຂອງປະຊາຊົນສອງຊາດພວກເຮົາ, ກໍຄືເພື່ອສັນຕິພາບ, ສະຖຽນລະພາບ ແລະ ການຮ່ວມມືເພື່ອການພັດທະນາຢູ່ໃນພາກພື້ນ ແລະ ໃນໂລກ. ໃນໂອກາດອັນສະຫງ່າລາສີນີ້, ຂ້າພະເຈົ້າຂໍອວຍພອນໃຫ້ພະນະທ່ານຈົ່ງມີສຸຂະພາບເຂັ້ມແຂງ, ມີຄວາມຜາສຸກ ແລະ ປະສົບຜົນສຳເລັດໃນໜ້າທີ່ອັນມີກຽດຂອງພະນະທ່ານ ແລະ ປະຊາຊົນຝຣັ່ງເພື່ອນມິດ, ສືບຕໍ່ມີຄວາມສົມບູນພູນສຸກ ແລະ ຄວາມຈະເລີນຮຸ່ງເຮືອງຕະຫຼອດໄປ. ດ້ວຍຄວາມນັບຖືຢ່າງສູງ, ທອງລຸນ ສີສຸລິດ. ພ້ອມນັ້ນ, ພະນະທ່ານ ທອງສະຫວັນ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກໍໄດ້ສົ່ງສານອວຍພອນເຖິງຄູ່ຮ່ວມຕຳແໜ່ງຝ່າຍສາທາລະນະລັດຝຣັ່ງ ເນື່ອງໃນໂອກາດວັນຊາດແຫ່ງສາທາລະນະລັດຝຣັ່ງຄົບຮອບ 237 ປີ.